ດ່ວນ. ມີລາຍງານຈາກນະຄອນຫຼວງມົດສະກູ ປະເທດຣັດເຊຍ ວ່ານາຍທະຫານລະດັບສູງຄົນສະໜິດຂອງວລາດີເມີ ປູຕິນ ຖືກລອບສັງຫານກາງເມືອງຫຼວງ. ເຫດການເກີດຂຶ້ນໃນຊ່ວງເຊົ້າປະມານ 7 ໂມງ. ຄຳຖາມໃຫຍ່ຄື ໃຜກັນແທ້ທີ່ມີຄວາມຊຳນານ ແລະ ກ້າບຸກກາງເມືອງໄດ້ເຖິງຂະໜາດນີ້? ຫຼາຍຝ່າຍວິເຄາະວ່າອາດເປັນຝີມືຂອງໜ່ວຍງານພາຍໃນຣັດເຊຍເອງ ຫຼືບໍ່ກໍເປັນຂະບວນການຝ່າຍຕໍ່ຕ້ານທີ່ອັດອັ້ນມາດົນກັບອຳນາດຂອງປູຕິນ. ໂດຍສະເພາະກໍລະນີຂອງນາວານີ ຜູ້ນຳຝ່າຍຄ້ານທີ່ຖືກປ່ອຍໃຫ້ຕາຍໃນຄຸກ, ເຊິ່ງເປັນຮອຍແຜໃຫຍ່ທີ່ຄົນຣັດເຊຍຈຳນວນຫຼາຍບໍ່ເຄີຍລືມ. ອີກດ້ານໜຶ່ງ, ມີສຽງຄັດຄ້ານສົງຄາມດັງຂຶ້ນເລື້ອຍ. ສົງຄາມທີ່ລາກຍາວມາກວ່າ 5 ປີ, ແຕ່ຣັດເຊຍກັບຍັງເອົາຊະນະຢູເຄຣນບໍ່ໄດ້. ຜົນຄື ທະຫານຣັດເຊຍລົ້ມຕາຍນັບແສນ, ບາດເຈັບນັບລ້ານ, ເສດຖະກິດພັງ, ປະຊາຊົນເດືອດຮ້ອນ ແລະ ຄວາມປອດໄພບໍ່ມີໃນທຸກຫົວລະແຫ່ງ. ເຫດລອບສັງຫານຄັ້ງນີ້ອາດບໍ່ແມ່ນແຄ່ການຂ້າຄົນຄົນດຽວ, ແຕ່ມັນຄືສັນຍານເຕືອນວ່າອຳນາດຂອງປູຕິນກຳລັງຖືກທ້າທາຍຈາກທຸກທິດທາງ.